ສັງເກດລົດເກັງຄັນນີ້ເດີ ອັນນີ້ແມ່ນກອງຜັກທີ່ຊາວບ້ານເອົາມາວາງຂາຍຢູ່ ເຫັນບໍ່? ລົດເກັງຄັນນີ້ບໍ່ເຫັນ ຫຼືວ່າຕັ້ງໃຈວະ ຂຶ້ນຢຽບກອງຜັກກູດ ມັນກໍມຸ່ນໂລດແຫຼະເນາະ ຜັກກູດນະມັນອ່ອນໆໜຶ່ງ. ອັນນີ້ແມ່ນແມ່ຄ້າເຈົ້າຂອງຜັກກູດ ລາວເປັນຊາວບ້ານທຳມະດານີ້ນະ ທີ່ສອງສາມມື້ມາຂາຍຜັກກູດເທື່ອໜຶ່ງ ຕາມຄອມເມັນທີ່ເຂົາເຈົ້າບອກ. ແຕ່ວ່າລົດເກັງຄັນນີ້ຂຶ້ນມາຢຽບລະ ບໍ່ຮັບຜິດຊອບໄປເລີຍແບບນີ້. ຢາກຮູ້ວ່າມັນແພງຫຼາຍແທ້ບໍ່ຜັກກູດນັ້ນ ຄືແລ້ງນ້ຳໃຈແທ້. ເຈົ້າຂອງກໍໄດ້ແຕ່ນັ່ງໄຫ້ເບິ່ງຜັກກູດຕົວເອງ. ທີ່ຈິງຄັນຊິເວົ້າ ແມ່ຄ້າຄົນນີ້ເອົາຜັກກູດມາວາງບໍ່ຖືກບ່ອນກໍແມ່ນຢູ່ ແຕ່ວ່າຂອງສ່ຳນີ້ມັນບໍ່ໜ້າຈະແລ້ງນ້ຳໃຈປານນັ້ນບໍ່ ຫຼືແນວໃດ? ຫຼາຍຄົນຄິດແນວໃດ? ແບບນີ້ ສາຂ້ອຍນີ້ແມ່ນອີ່ຕົນນະ ເຫັນແບບນີ້ໜ້າສົງສານ ເພາະວ່າຜັກກູດສ່ຳນັ້ນມັນລາຄາໜ້າຈະບໍ່ເກີນ 500,000 ບໍ່ເກີນລ້ານບໍ່? ແຕ່ວ່າສຳລັບເຈົ້າຂອງລົດເກັງຄັນສີຂາວນີ້ ໃສ່ນ້ຳມັນເທື່ອໜຶ່ງກໍ 500,000 ລ້ານໜຶ່ງແລ້ວ. ຄິດວ່າຄົນທີ່ມີລາຍຮັບສ່ຳນັ້ນນະ ບໍ່ໜ້າຈະແລ້ງນ້ຳໃຈ. ແມ່ນຢູ່ວ່າເອົາຜັກກູດມາວາງໄວ້ຟຸດບາດ ມັນອາດຈະຜິດລະບຽບຈະລາຈອນ ແຕ່ວ່າມັນກະຄົນລະສ່ວນກັນ. ເຂົາເຈົ້າຜິດກົດຈະລາຈອນ ເຈົ້າກໍບໍ່ມີສິດໄປທຳຮ້າຍເຄື່ອງຂອງເຂົາ. ຫຼືຫຼາຍຄົນຄິດວ່າແນວໃດ?